ຈັບປາກັນເນາະ. ເອົາມາວາງໄວ້ທາງພີ້ກໍໄດ້ນີ້ ເພາະວ່າອາຈານເຊັນຮຽບຮ້ອຍແລ້ວເນາະ. Give me back. ເອົາມາດຽວນີ້. ເກືອບເນາະ. ເຈົ້າຮູ້ບໍ່ໂທລະສັບຂ້ອຍລາຄາເທົ່າໃດ? ອຸ້ຍ dirty ເປື້ອນແຮງ. ຟ້າວໄປຫາຄວາຍມາບໍ? Oh my god. ໄປ. ນ້ອງ ມື້ນີ້ເຮົາມີນັກຮຽນໃໝ່ຊິມາຮຽນນຳພວກເຮົາ. ນ້ອງ ຂໍເຊີນເຂົ້າມາແນະນຳຕົນ. ສະບາຍດີ ຂ້ອຍຊື່ໂບສີ. ງຽບໆ. ຂ້ອຍຊື່ໂບສີ ຫຼືເອີ້ນພິງກີ້ກໍໄດ້. ຂ້ອຍມາຈາກເຊໂປນ ແຂວງສະຫວັນນະເຂດ. ດີໃຈທີ່ໄດ້ມາຮຽນຢູ່ເວງ. ເນາະ ຈັ່ງໃດອາຈານກໍຝາກພວກນ້ອງເບິ່ງບົວສີແດ່ເດີ ລາວມາຮຽນນຳພວກເຮົາຊ້າແດ່. ມີຫຍັງແນະນຳໝູ່ໃໝ່ກໍສາມາດແນະນຳໝູ່ໄດ້. ໂອເລ ໃນຖານະທີ່ນ້ອງເປັນຄະນະຫ້ອງ ແລະ ຈີຈີ ໃນຖານະທີ່ນ້ອງມີຄົນຮູ້ຈັກຫຼາຍ, ອາຈານຝາກພວກນ້ອງເບິ່ງບົວສີແດ່. ໂດຍອາຈານ, ດຽວນ້ອງຊິເບິ່ງແຍງລາວແບບ VIP ເລີຍ. ເອົາ ບົວສີ ເຂົ້າໄປນັ່ງບ່ອນໄດ້. ເອົາ ປົບມືໃຫ້ລາວແດ່. ດຽວຕອນນີ້ແມ່ນໂອເລຊິພາບົວສີໄປຍ່າງເລາະໂຮງຮຽນກ່ອນເນາະ, ເຊິ່ງວ່າຈຸດແລກທີ່ຊິໄປຄືຊິພາໄປເບິ່ງສະໂມສອນ, ສະໂມສອນໂຮງຮຽນເນາະ, ເຊິ່ງວ່າຂະໜາດຂ້ອນຂ້າງຊິໃຫຍ່ ເພາະວ່ານອກຈາກຈະເປັນສະໂມສອນແລ້ວ ຍັງເປັນບ່ອນສູນໂຮມເຕົ້າໂຮມຂອງບັນດານັກຮຽນ ຫຼືວ່າຄູອາຈານຕ່າງໆ ເວລາປຶກສາຫາລືກັນ ມີບັນຫາຕ່າງໆເນາະ. ທາງການໜ່ວຍງານບໍລິຫານຊິໃຫ້ມັນກາຍເປັນສະເພາະການສະເພາະ. ສົມມຸດວ່າບົວສີບໍ່ສາມາດທີ່ຈະໄປຂາຍອີ່ຫຍັງໃນເທື່ອນີ້ໄດ້ ກໍສາມາດທີ່ຈະມາລົມ ຫຼືວ່າພົວພັນກັບເພິ່ນ. ແລ້ວຕໍ່ໄປເນາະ ອັນນີ້ຕົວນັ້ນຈະເປັນຫ້ອງປະຖົມພະຍາບານ ແລະ ຄືເວລາມີໃຜເຈັບເປັນຊີ້ນະ ສ່ວນຫຼາຍເຂົາເຈົ້າຊິມານີ້. ອີ່ມານຫົວໃຈ ຫາກະມາ ກໍອອກລິດເນາະ. ສະບາຍດີທ່ານຜູ້ຊົມ, ຈີຈີເອງເດີ. ມື້ນີ້ຈີຈີຈະມາຣີວິວອາຫານຢູ່ໃນແຄນທີນຂອງໂຮງຮຽນຈີຈີເອງ, ນັ້ນກໍຄືເມນູຕຳໝີ່ໃສ່ປາແດກ. ເຫັນບໍ່ທ່ານຜູ້ຊົມ? ໜ້າຕາໜ້າກິນແທ້ວະ. ເບິ່ງນີ້ດູ. ອີ່ຫຍັງ? ເພິ່ນຕ້ອງຊ່ອຍເຂົາເດີ. ເຂົາບໍ່ຢາກໃຫ້ອີບ້ານນອກນະ ມາຍາດໄອ້ໂອເລໄປຈາກເຂົາ. ຊ່ອຍເຂົາແດ່ເດີ. ເອີ ເອີ. ແຈ່ວປາແດກ. Look so disgusting, so smelly. ຂໍໂທດເດີ ແຈ່ວປາແດກຂອງເຈົ້າ ມັນເໝັນໄປຮອດບ່ອນຂ້ອຍນັ່ງພຸ້ນນະ. ເຈົ້າຄວນຍ້າຍອອກໄປກິນຢູ່ນອກແຄນທີນນີ້ເລີຍກໍໄດ້ໃດ໋ ເພາະວ່າແຈ່ວປາແດກຂອງເຈົ້າມັນເໝັນໄປທົ່ວເລີຍ. ຂ້ອຍກໍມີເຫັນເພິ່ນໄດ້ເວົ້າພີ້ເລີ. ເບິດໂຮງອາຫານກໍໄດ້ແຕ່ຊຸມເຈົ້ານີ້. ແລ້ວຕຳນະໂຕະຊຸມເຈົ້າ ໄມ່ໄດ້ເສີບປາແດກຊະບໍ? ບໍ່ຮູ້ຊັ້ນບໍ ວ່າເພິ່ນບໍ່ໃຫ້ອາຫານທາງນອກມາກິນຢູ່ໃນແຄນທີນນີ້? ພີ້ເລີແຄນທີນ? ແຄນທີນແປວ່າໂຮງອາຫານ. ຄົນຕ່າງແຂວງກໍຈັ່ງຊີ້ແຫຼະ ບໍ່ຮູ້ຈັກຫຍັງ. ແຂວງ ບໍ່ແມ່ນແຂງ. ຂ້ອຍກໍມີເຫັນປ້າຍຂຽນຫ້າມວ່າຫ້າມເອົາອາຫານທາງນອກມາກິນຢູ່ແຄນທີນນີ້ເດ້ລະ. Whatever ຈັ່ງໃດກໍຢ່າ ເຈົ້າຄວນເອົາປາແດກເໝັນໆຂອງເຈົ້າໄປກິນຢູ່ນອກແຄນທີນນີ້. ເຈົ້າເພິ່ນມາຮັບນ້ອງໃໝ່ມາແມ່ນບໍ່? ພ້ອມບໍ່? ຕ້ອນຮັບແບບ VIP ເລີຍແຫຼະ. ກິນກໍໄດ້ໃດ໋ ແຕ່ວ່າຂໍລອງຊິມອາຫານໄຮໂຊຍີ່ປຸ່ນໄດ້ບໍ່? ແມ່ນພີ້ເລີ ອາຫານໄຮໂຊຍີ່ປຸ່ນ? ຄົນຍີ່ປຸ່ນມັກກິນຫຍັງຊັ້ນ? ມີເຄີຍໄປຍີ່ປຸ່ນ ມີຮູ້. ປາດິບ. ປາດິບ? ເດ້ ແຈ່ວເພິ່ນນີ້ກໍປາເປັນໂຕເລີຍ ແລ້ວກໍບໍ່ໜ້າຈະຜ່ານຄວາມຮ້ອນມາອີກເດ້. ຄັນຊັ້ນກໍກິນນຳກັນແມ. ໄດ້ແທ້ຫວາ? ແຊບເດ້. ປານນັ້ນພຸ້ນນະ. ກິນເຂົ້າທ່ຽງຢູ່ໂຮງຮຽນແບບນີ້ ຄຶດຮອດໝູ່ຢູ່ບ້ານ. ໂຮງຮຽນເຂົາຢູ່ໄກເຮືອນແດ່ ຕ້ອງໄດ້ເອົາເຂົ້າໄປກິນ. ບາງມື້ໄດ້ແຕ່ແຈ່ວກັບສົ້ມຜັກ ເອົາມາສຸ່ມກິນນຳດຽວ ແຊບດີ. ວ່າແຕ່ເປັນຫຍັງບົວສີຄືຍ້າຍເຂົ້າມາຮຽນໃນວຽງ? ຄວາມຈິງພໍ່ແມ່ເພິ່ນມີເຍີະໃຫ້ຍ້າຍມາຮຽນພີ້ດອກ. ເພິ່ນໃຫ້ອອກໂຮງຮຽນໄປເຮັດວຽກຢູ່ໄທ ແຕ່ເຂົາມີຢາກໄປ ຢ້ານ. ເຂົາຢາກຮຽນສູງໆ ຈົບໄປ ພໍໄດ້ວຽກເຮັດງານທຳດີໆ. ພໍ່ແມ່ບອກວ່າ ຄັນຢາກຮຽນ ກໍຕ້ອງຫາເງິນສົ່ງເສີມຕົວເອງຮຽນ ເພາະເພິ່ນມີສາມາດສົ່ງເສໄດ້. ພໍດີໄດ້ປ້າຍຢູ່ວຽງ ເຂົາກໍເລີຍຕັດສິນໃຈມາ. ສົມພໍ ເວົ້າແລ້ວບົວສີກໍກ້າດີເນາະ. ມາ ກິນເຂົ້າ. ວິຊາຫົວຫຼັກຂອງຕົວເອງເດີ ຕາແຂກມາຖາມແຂກວ່າຕາຫົວອີ່ຫໍ້ໃດ. ສີ ມີຄົນມາຫາເດີ. ຕົ້ນ ມາໄດ້ແລ້ວເລີ? ເປັນແນວເລີ ມີເຈີກັນຫຼາຍປີ ສະບາຍດີບໍ່? ກໍຍັງສະບາຍດີຢູ່. ຂອບໃຈ. ວ່າແຕ່ຮູ້ແນວເລີວ່າເຕັງມາເວງ? ມີສາຍລາຍງານມາແຕ່ບ້ານ. ມາຜູ້ດຽວຕິ? ຜູ້ສາວເດ? ບໍ່ມີ. ມີຫວາ ມີໄດ໋ ໝູ່ເຕັງເຈົ້າຊູ້ຂະໜາດນີ້. ໂຕບໍ່ຕ້ອງສົງໄສຫຍັງຫຼາຍດອກ. ວ່າແຕ່ມາຢູ່ວຽງໄດ້ໄປເລາະໃສແດ່ລະ? ດີເລີຍ ດຽວກໍຊິພາໂຕໄປເລາະ ໄປຮູ້ວ່າເມືອງວຽງຈັນມັນເປັນຈັ່ງໃດ. ຢາກໄປບໍ່? ເອົາ ເປັນຫຍັງ ບໍ່ເຫັນເມືອງວຽງຈັນຫວາ? ເລື່ອງຢາກໄປກໍຢາກໄປ ແຕ່ວຽກຍັງບໍ່ທັນໄດ້ແລ້ວ ຕ້ອງຊ່ອຍປ້າຊັກເຄື່ອງເປັນກອງເລີຍແຫຼະ. ໂອ້ ຄິດວ່າເລື່ອງຫຍັງ? ໄປ ໄປເຊີ? ໄປຊັກເຄື່ອງ ດຽວກໍຊິຊ່ວຍໂຕ. ມັນລະຮ້ອນຢູ່ບໍ່ ຖູຄ່ອຍໆນີ້? ຍັງພໍແລ້ວບໍ່? ເອົາ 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 ເອົາ. ນີ້ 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 ຢ່າ ຢ່າ ຊິເລີ ກໍຊັກໄປໄດ້ແໝ. ນີ້ ນີ້ແນ່. ນີ້ ແນ່. ເຊົານາ. ຍັງບໍ່ເມື່ອຍຊ້ຳ ມີອີກບໍ່? ຍັງ. ຊຸດຊັ້ນໃນປ້າ ຢາກຊັກໃຫ້ລາວນຳບໍ່? ກໍໄດ້ເດ້. ຈັດມາເລີຍ ຈັດມາເລີຍ. ໄປ ໄປໃສກໍໄປບາດນີ້. ສະໜັບສະໜູນໂດຍ ຊັນຊິວ ຜົມງາມຄຽງຂ້າງທ່ານ. ບໍ່ວ່າເລື່ອງທຸກ ເລື່ອງສຸກ ຫຼືເລື່ອງທີ່ເຈົ້າກຳລັງເມື່ອຍໃຈ ຂ້ອຍພ້ອມຮັບຟັງສິ່ງທີ່ເຈົ້າຢາກຈະລະບາຍ. ມີບັນຫາທີ່ຢາກໃຫ້ຊ່ວຍແກ້ໄຂ ໂທມາບອກມາ ຫຼືແຊັດມາຫາກໍໄດ້. ຂ້ອຍພ້ອມຈະເປັນໝູ່ທີ່ຢືນຢູ່ຂ້າງກາຍ ເພາະວ່າຂ້ອຍຖືວ່າເຈົ້າສຳຄັນກັບໂຕຂ້ອຍຫຼາຍ. ມີອັນໃດ ມີສິ່ງໃດທີ່ເຮັດໃຫ້ເຈົ້າໜັກໃຈ ຖ້າຂ້ອຍພໍຊ່ອຍໄດ້ກໍຈະຊ່ອຍຢ່າງເຕັມໃຈ. ບໍ່ໄດ້ຫວັງສິ່ງໃດ ພຽງຢາກໃຫ້ເຈົ້າສະບາຍໃຈ ບໍ່ຢາກໃຫ້ເຈົ້າເກັບບັນຫາຈົນຄັບແຄ້ນແໜ້ນໃຈ. ທີ່ຂ້ອຍເວົ້າແບບນີ້ກໍຢາກໃຫ້ເຈົ້າຮູ້ເອົາໄວ້ ໃນວັນທີ່ເຈົ້າດ່ຽວດາຍ ຂ້ອຍຈະໄປຢູ່ຂ້າງກາຍ. ເປັນຫຍັງ? ຊິໃຫ້ອຸ້ມຂຶ້ນຫວາ? ບາດ. ຊິຂຶ້ນກໍຂ້ຽວຂຶ້ນ ກູອາຍຄົນ. ບໍ່ຮູ້ເຈົ້າເປັນຈັ່ງໃດໃນຕອນນີ້ ຮູ້ບໍ່ຄົນຄົນນີ້ມັນຄິດຮອດເຈົ້າຫຼາຍ ຢາກຈະຮູ້ເຈົ້ານັ້ນສຸກທຸກຫຼືຢ່າງໃດ ກໍຄົນຄົນນີ້ມັນຫ່ວງໃຍ Oh baby missing you little girl. ໃນເວລາທີ່ເຈົ້າເຫງົາ ຫຼືວ່າເຈົ້າບໍ່ມີໃຜ ຂ້ອຍຄົນນີ້ຈະຢືນຢູ່ຂ້າງກາຍ ພຽງແຕ່ເຈົ້ານັ້ນກົດເບີໂທມາ ຖ້າບໍ່ດົນກໍຈະລົງພົນໄປຫາ. ບໍ່ວ່າເລື່ອງທຸກເລື່ອງສຸກ ຫຼືເລື່ອງທີ່ເຈົ້າກຳລັງເມື່ອຍໃຈ ຂ້ອຍພ້ອມຮັບຟັງສິ່ງທີ່ເຈົ້າຢາກຈະລະບາຍ ມີບັນຫາທີ່ຢາກໃຫ້ຊ່ວຍແກ້ໄຂ ໂທມາບອກມາ ຫຼືແຊັດມາຫາກໍໄດ້ ຂ້ອຍພ້ອມຈະເປັນໝູ່ທີ່ຢືນຢູ່ຂ້າງກາຍ ເພາະວ່າຂ້ອຍຖືວ່າເຈົ້າສຳຄັນກັບຕົວຂ້ອຍຫຼາຍ ມີສິ່ງໃດທີ່ເຮັດໃຫ້ເຈົ້າໜັກໃຈ ຖ້າຂ້ອຍພໍຊ່ອຍໄດ້ກໍຈະຊ່ອຍຢ່າງເຕັມໃຈ ບໍ່ໄດ້ຫວັງສິ່ງໃດ ພຽງຢາກໃຫ້ເຈົ້າສະບາຍໃຈ ບໍ່ຢາກໃຫ້ເຈົ້າເກັບບັນຫາຈົນຄັບແຄ້ນແໜ້ນໃຈ ທີ່ຂ້ອຍເວົ້າແບບນີ້ກໍຢາກໃຫ້ເຈົ້າຮູ້ເອົາໄວ້ ໃນວັນທີ່ເຈົ້າດ່ຽວດາຍ ຂ້ອຍຈະໄປຢູ່ຂ້າງກາຍ. ເຈົ້າເປັນຈັ່ງໃດໃນຕອນນີ້ ຮູ້ບໍ່ຄົນຄົນນີ້ມັນຄິດຮອດເຈົ້າຫຼາຍ ຢາກຈະຮູ້ເຈົ້ານັ້ນສຸກທຸກຫຼືຢ່າງໃດ ກໍຄົນຄົນນີ້ມັນຫ່ວງໃຍ Oh baby missing you little girl. ຂ້ອຍເຫັນເຈົ້າໂພສໃນເວັບວ່າຕອນນີ້ເຈົ້າເສົ້າໃຈ ແລະ ບໍ່ມີຄົນທີ່ຈະມາເຂົ້າໃຈ ບໍ່ມີເລີຍຄົນທີ່ຈະມາຫ່ວງໃຍໃສ່ໃຈ ດູແລມາແກ່ມາເປັນໝູ່ ຕອນນີ້ໃນວັນນີ້ເຈົ້ານັ້ນອຸກໃຈຫຼາຍ ມີແຕ່ບັນຫາຈົນຈະເປັນບ້າຕາຍ ທັງເລື່ອງຄອບຄົວ ແລະ ເລື່ອງຂອງຫົວໃຈ ໃຫ້ຮູ້ເອົາໄວ້ ໃນວັນທີ່ເຈົ້າດ່ຽວດາຍ ໂສກເສົ້າເຫງົາໃຈ ຈະມີຂ້ອຍທີ່ຢູ່ຂ້າງກາຍ ຈະມີຂ້ອຍທີ່ຄອຍດູແລ ແລະ ຫ່ວງໃຍ ຮັກແບບນີ້ຈະບໍ່ມີວັນປ່ຽນໄປ ຈະຢູ່ແບບນີ້ຕະຫຼອດໄປ ຈະຄອຍດູແລ ແລະ ເອົາໃຈໃສ່ ຈະຄອຍຄຽງຂ້າງ ໃນວັນທີ່ເຈົ້າມີບັນຫາ ຈະຄອຍເປັນຄົນຕິດຕາມເຊັດນ້ຳຕາ ຈະຄອຍຕິດຕາມ ແລະ ອັບເດດຕະຫຼອດເວລາ ຢາກໃຫ້ຮູ້ນະວ່າຂ້ອຍຮັກເຈົ້າຫຼາຍ. ເຈົ້າເຫງົາ ຫຼືວ່າເຈົ້າບໍ່ມີໃຜ ຂ້ອຍຄົນນີ້ຈະຢູ່ ຂອບໃຈເດີທີ່ໂຕພາເຕັງມາທ່ຽວອະ. ເອີ ບໍ່ເປັນຫຍັງ. ເມື່ອຍບໍ່? ເມື່ອຍ ແຕ່ມ່ວນດີ. ບ່ອນນີ້ເປັນບ່ອນທີ່ກັນມັກມານັ່ງຫຼິ້ນເລື້ອຍໆ. ມັນຢູ່ໃຈກາງເມືອງ ແຕ່ມັນສະຫງົບດີ. ງາມດີເນາະ. ແຕ່ກ່ອນແຖວນີ້ເປັນທົ່ງນາກັບບຶງໃຫຍ່ ມີບົວເຕັມໄປໝົດ ຈົນເຂົາພັດທະນາໃຫ້ເປັນເມືອງໃໝ່ແບບນີ້. ຕຶກນັ້ນຄືລະໄດ້ແຕ່ຄົນລວຍຢູ່ເນາະ. ເຂົາວ່າຖ້າສ້າງແລ້ວຊິໃຫ້ຄອບຄົວຈີນມາຢູ່. ອ້າວ ຄົນລາວມີໄດ້ສິດຢູ່ຊະ? ກໍບໍ່ແນ່ໃຈ. ຖ້າມີເງິນກໍໜ້າຈະຊື້ຢູ່ໄດ້ຕິ. ແລ້ວຖ້າໂຕໄດ້ເງິນຫຼາຍໆ ຖ້າເຮີເລີຢູ່ເສີກໍໄດ້ ໂຕຢາກໄປຢູ່ເສີ? ຢູ່ໃສກໍໄດ້ ທີ່ມັນສະຫງົບ ມີເຮືອນ ມີບ່ອນທຳມາຫາກິນ ມີຄອບຄົວທີ່ອົບອຸ່ນ. ຖ້າມີໂອກາດ ກໍຢາກກັບໄປຢູ່ເຊໂປນອີກ. ຄິດຮອດຄວາມລຽບງ່າຍ ໄດ້ໃກ້ຊິດກັບທຳມະຊາດ. ໂຕເດ? ເຕັງມີຮູ້ ຮູ້ແຕ່ວ່າຢາກຮຽນສູງໆ ໄດ້ວຽກດີໆ ມີເຮີພໍ່ແມ່ລຳບາກ. ຮຽນເກັ່ງຄືໂຕ ໜ້າຈະບໍ່ຍາກຕິ? ແລ້ວໂຕມີຢາກຮຽນສູງໆແດ່ຊະ? ຕອນຄອບຄົວກັນຍ້າຍມາວຽງໃໝ່ໆ ກັນກໍພະຍາຍາມຢາກຮຽນ ແຕ່ກັນຮຽນບໍ່ເກັ່ງຄືໂຕຮູ້ຫັ້ນແຫຼະ. ສະໄໝຮຽນຢູ່ປະຖົມ ກັນກໍກາຍບົດຮຽນໂຕຕະຫຼອດ. ບໍລິສັດຫາຍກະແລັມດຽວນີ້ ເອົາຄົນໜ້າຕາດີປານນີ້ຜູ້ນຳຫາຍກະແລັມ ເຕັງເຍີະກະແລັມຂຶ້ນມາທັນທີເລີຍ. ບາງຄັ້ງກໍຢາກອົກຫັກ ແຕ່ອຸປະສັກຄາທີ່ໜ້າຕາ. ຢ່າໂພດຫຼາຍ. ເອົາກະຫຼ່ຳສີໃດ? ເອົາອັນເລີກະໄດ້. ໄດ້. ກະຫຼ່ຳມີຫຼາຍສີ ຜັກຊີມີຫຼາຍໃບ ຄົນເຮົາມີຫຼາຍໃຈ ຖ້າຈະເລືອກຄົບໃຜ ເລືອກໃຫ້ດີໆ. ຂອບໃຈ. ຂ້ອຍຊື່ໂອເວັນເດີ. ຄິດເຖິງກະຫຼ່ຳ ຄິດເຖິງໂອເວັນ. ເອົ້າ ກິນໄດ້ຕິ? ໄດ້ຄວາມສຸກຕັ້ງແຕ່ຍັງບໍ່ໄດ້ກິນເລີຍ. ຢູ່ເຊໂປນຄືມີໄດ້ແບບນີ້ແດ່ເນາະ. ແກ້ວສະຫວັນລົງໂຄກ. ອີຜູ້ໄທບ້ານນອກ. ເອົ້າ ຄຳຢູ່ດູ ກັນຄຳໝົດມື້ລະ ເມື່ອຍ. ສຸພາບບຸລຸດດີເນາະ. ໂຕເຮັດປະກັນຊີວິດໄວ້ແລ້ວບໍ? ເອີນະ ຮີບໄປ ຢ່າລີລາຫຼາຍ ແລ້ວກະຢ່າເບຣກຫຼາຍເດີ. ໂດຍ. ບໍ່ໄຫວແລ້ວຕິບໍລູກສາວເຈົ້າ? ດຽວນີ້ກັບເດິກກັບດື່ນ ມີຮອດຜູ້ຊາຍມາຮອດເຮືອນຮອດຊານ. ເດ້ ລູກສາວເຈົ້າມາແລ້ວເດ້. ເອົ້າ ລົມກັນເອງ. Okay, so today we're moving on to lesson 3 on pronunciation. Teacher, I would like to Yes, yes. ດຽວໆ ກັບອອກໄປ ແລ້ວເຂົ້າມາໃໝ່. ຂໍອະນຸຍາດເຂົ້າຫ້ອງ ເປັນພາສາອັງກິດ. Can I go? Yes, you can go home. ມີໃຜຢາກຊ່ວຍລາວແດ່? ໂອເລ. May I come in, please? Thank you, ໂອເລ. ຮູ້ແລ້ວເດີວ່າເວົ້າຈັ່ງໃດ ຖ້າມາຊ້າອີກເທື່ອໜ້າ don't be late. Come in. So, turn to page 53, and we will continue with pronunciation. And the first word I want you to focus on is photography. ວັນທີ່ລົ້ມລົງ ໝົດຫົນທາງຈະໄປຕໍ່ ວັນທີ່ໃຈທໍ້ ໝົດແຮງຂາດກຳລັງໃຈ ນັ່ງລົງມຸມໜຶ່ງ ພຽງຢາກຟັງສຽງເທົ່ານັ້ນປອບໃຈ. ມາບໍ່ທັນອາຫານຍີ່ປຸ່ນຊ້ຳ. ຍັງເຫຼືອຢູ່ໃດ໋ ກິນນຳກັນບໍ່? ໄດ້ແລ້ວ ເວົ້າຫຍອກຊື່ໆ. ເຫັນຊຶມໆນີ້ ມັນຄິດເລື່ອງມື້ເຊົ້ານີ້ຫວາ? ກະໄດ້ຫຼາຍເລື່ອງໃຫ້ຄິດ. ມີຫຍັງໃຫ້ໂອເລຊ່ວຍກໍບອກໄດ້ເດ້. ຂອບໃຈເດີ. ໂອເລມາຄອຍລົມນຳ ກໍຊ່ອຍໄດ້ຫຼາຍເລື່ອງແລ້ວ. ໂອເລວ່າໂບເຫັນແກ່ໂຕໂພດບໍ່ ທີ່ຍ້າຍມາຮຽນຢູ່ເວງ? ໂອເລວ່າບົວສີບໍ່ຄວນຄິດແບບນັ້ນໃດ໋. ມື້ໜຶ່ງພໍ່ແມ່ເພິ່ນຕ້ອງເຂົ້າໃຈ ແລະກໍພູມໃຈໃນຕົວເພິ່ນຢ່າງແນ່ນອນ. ຢ່າຟ້າວທໍ້ເດ້. ແລະອີກຢ່າງ ຢ່າລືມວ່າຕອນນີ້ເລື່ອງໃດກໍບໍ່ສຳຄັນເທົ່າກັບເລື່ອງຮຽນເດ້. ໂອເລຢາກໃຫ້ບົວສີ ລອງພະຍາຍາມລືມບັນຫາທຸກຢ່າງ ແລ້ວກໍຕັ້ງໃຈຮຽນ. ດຽວໂອເລສອນພາສາອັງກິດໃຫ້ເອົາບໍ່? ແນ່ໃຈວ່າສອນຄົນປຶກໆແບບເຂົາໄດ້? ອັນນີ້ກໍບໍ່ຮູ້ແຫຼະ ແຕ່ວ່າຄະແນນພາສາອັງກິດຂອງໂອເລໃນຫ້ອງນີ້ໄດ້ທັອບໆຕະຫຼອດເລີຍໄດ໋. ແຕ່ວ່າຂໍຫຍັງໄປຂໍແລກປ່ຽນໄດ້ບໍ່? ແຈ່ວປາແດກ. ນອກຈາກແຈ່ວປາແດກ ໂອເລຢາກໃຫ້ບົວສີສອນພາສາຜູ້ໄທໃຫ້ໂອເລແດ່ນະ. ພາສາຜູ້ໄທສຳລັບເຂົາອະ ຫຼັບຕາສອນກໍໄດ້. ພໍແທ້ ສັນຍາ. ຊັ້ນມື້ນີ້ໂອເລຊິສອນຄຳວ່າ ເນີ້ຍ ເພີເຟັກ. ເພີເພັກ. ບໍ່ແມ່ນ ເພີ ເພີ ເຟັກ ເພັກ. ບໍ່ແມ່ນເພັກ ເຟັກ ຟໍໄຟນະ ເຟັກ. ໂອເຄ ເອົາໃໝ່ ເພີເຟັກ. ເພີເຟັກ. ແມ່ນແລ້ວ ເພີເຟັກແປວ່າສົມບູນແບບ. ເພີເຟັກ ແປວ່າສົມບູນແບບ. ສອນຄຳວ່າເຣນຟໍ ຕົວນີ້ ເຣນຟໍ ແປວ່າຝົນຕົກ. ລອງອອກສຽງເບິ່ງ. ເຣນຟໍ. ບໍ່ແມ່ນ ເຣນຟໍ. ເຣນຟໍ. ບໍ່ແມ່ນ ເຣນ ເຣນ ຟໍ ຟໍ. ລວມເປັນເຣນຟໍ. ເຣນຟໍ. ແປວ່າຝົນຕົກ. ຝົນຕົກ. ເຣນຟໍ. ເດ້ ຫົວໄວຈັ່ງຊີ້ກໍເປັນຕາສອນໃຫ້ດຸໆຢູ່. ຂອບໃຈອາຈານ. ບໍ່ເປັນຫຍັງ. ນະ ພາສາຜູ້ໄທມື້ນີ້ຂໍສະເໜີຄຳວ່າ ຄຳວ່າ ມີເປັນຜີເຫຼີ. ມີ ມີເປັນຜີເຫຼີ. ມີເປັນ ເຫຼີ. ມີເປັນຜີເຫຼີ. ມີເປັນຜີເຫຼີ. ບໍ່ເປັນຫຍັງ. ຈື່ແລ້ວ. ຈື່ແລ້ວ. ມີເປັນຜີເຫຼີ. ຄວາມແຮງຂອງນາງບໍ່ທຳມະດາເລີຍເນາະ. ຈັ່ງຊີ້ ຕ້ອງຫາວິທີລົດຄວາມແຮງຂອງນາງລົງ ເອົາແບບຊອບໆຈັກໜ້ອຍບໍ່? Yes ແນ່ນອນ. ຄຳຕໍ່ໄປແມ່ນຄຳວ່າ ມາຍ. ມາຍ. ແປວ່າອ່ອນເບົາ. ແລ້ວບາດນີ້ຄຳວ່າຟີເຈີ. ດຽວບົວສີຖ້າໂອເລກ່ອນເດີ ດຽວໂອເລມາ. ຂໍທາງແດ່ ຂໍທາງແດ່ ຂໍທາງແດ່. ພວກນ້ອງຢ່າໂຮມລາວຫຼາຍ ຫຍັບອອກແດ່. ດຽວລາວບໍ່ມີອາກາດຫາຍໃຈໄດ໋. ຂອບໃຈ. ພະຍາຍາມຮັດລາວໄວ້. ໂອເຄ ຂອບໃຈ. ເປັນຫຍັງບໍ່? ສະໜັບສະໜູນໂດຍ ຊັນຊິວ ຜົມງາມຄຽງຂ້າງທ່ານ. ບໍ່ວ່າເລື່ອງທຸກ ເລື່ອງສຸກ ຫຼືເລື່ອງທີ່ເຈົ້າກຳລັງເມື່ອຍໃຈ ຂ້ອຍພ້ອມຮັບຟັງສິ່ງທີ່ເຈົ້າຢາກຈະລະບາຍ. ມີບັນຫາທີ່ຢາກໃຫ້ຊ່ວຍແກ້ໄຂ ໂທມາບອກມາ ຫຼືແຊັດມາຫາກໍໄດ້. ຂ້ອຍພ້ອມຈະເປັນໝູ່ທີ່ຢືນຢູ່ຂ້າງກາຍ ເພາະວ່າຂ້ອຍຖືວ່າເຈົ້າສຳຄັນກັບຕົວຂ້ອຍຫຼາຍ. ມີອັນໃດ ມີສິ່ງໃດທີ່ເຮັດໃຫ້ເຈົ້າໜັກໃຈ ຖ້າຂ້ອຍພໍຊ່ອຍໄດ້ກໍຈະຊ່ອຍຢ່າງເຕັມໃຈ. ບໍ່ໄດ້ຫວັງສິ່ງໃດ ພຽງຢາກໃຫ້ເຈົ້າສະບາຍໃຈ ບໍ່ຢາກໃຫ້ເຈົ້າເກັບບັນຫາຈົນຄັບແຄ້ນແໜ້ນໃຈ. ທີ່ຂ້ອຍເວົ້າແບບນີ້ກໍຢາກໃຫ້ເຈົ້າຮູ້ເອົາໄວ້ ໃນວັນທີ່ເຈົ້າດຽວດາຍ ຂ້ອຍຈະໄປຢູ່ຂ້າງກາຍ.